ອັນຢາກຍຶດໄຕ້ຫວັນນະ ຕັ້ງແຕ່ໂດນ ຈີນກໍໄດ້ ເວົ້າຊື່ໆ. ຄັນອາເມລິກາເຂົາຍຶດພາຍໃນ 3 ວັນ ຄັນເຂົາຢາກຍຶດປະເທດອື່ນນັ້ນ. ອານາຈັກລ້ານຊ້າງແມ່ນມີມາແຕ່ ຄ.ສ. 1353 ສະໄໝເຈົ້າຟ້າງຸ່ມ. ໃຊ່ ຖືກຕ້ອງ. ສາສະໜາກໍມາພ້ອມກັນນະ ແມ່ນບໍ່ຍາລຸງ? 1353. ດັ່ງນັ້ນ ພະເຈົ້າຟ້າງຸ່ມມະຫາລາດ ເຫຼັນພະເຈົ້າມະຫາ ງຸ່ມມະຫາລາດ ກໍທ້ອນໂຮມແຜ່ນດິນ ມີມິດຊັນ. Le prince ສຸລິວົງສະຫວ່າງ a une mission spéciale pour rassembler le peuple du Laos tout entier. C'est pour l'intérêt de tout le monde, pour la démocratisation, pour la liberté, pour la paix, pour la prospérité, pour la justice. ເຫັນບໍ່ລະ? Pour la patrie, par le peuple, du peuple et pour le peuple. Le prince ສຸລິວົງສະຫວ່າງ va exercer son pouvoir en pleine autorité. La diplomatie, la démocratie et la justice. ເດີພີ່ນ້ອງເດີ ໃຫ້ພີ່ນ້ອງຄິດດີໆ ຢ່າເສຍເວລາ ບໍ່ຕ້ອງຖຽງກັນອີກ. ອັນໃດບໍ່ຮູ້ໄປປຶກສາກັນ ຜູ້ໃຫຍ່ຍັງມີຢູ່. ຍາລຸງໂພກໍຍັງເປັນຫຼັກຖານ ເພິ່ນມີຫຼັກຖານເບິດ ຜູ້ໃຫຍ່ມີຫຼັກຖານ ເນາະ. ເອົາເທົ່ານີ້ແຫຼະ ມື້ນີ້ຂ້າພະເຈົ້າຂໍຖືໂອກາດຂອບອົກຂອບໃຈນຳ FC ທຸກທ່ານ ທັງພີ່ນ້ອງຄົນລາວຄົນໄທນະຄັບ. ຂອບໃຈນຳລຸງທຸກຄົນທີ່ໃຫ້ກຳລັງໃຈ ທີ່ເຫັນແກ່ພີ່ນ້ອງຄົນລາວ ແລະ ມື້ໜຶ່ງເຮົາຈະໄດ້ໄປກິນປາມາສູ່ເດີ ເສເພເດີ ມາກິນກ້ອຍເນື້ອບ້ານລຸງເດີ ລຸງຊິລ້ຽງກ້ອຍ ອາຫານແຊບໆບ້ານເຮົາເດີ. ເອົາເບຍເຢັນໆ ເຫຼົ້າ 40 ດີກຣີ ເຫຼົ້າຕົ້ມແຊບໆເນາະ. ເອົາ ສົມພູຂອບໃຈເບິດທຸກຄົນ ອຳລາພາຈາກມື້ນີ້ ເປັນກຳລັງໃຈທຸກຄົນນະ ໜຶ່ງກຳລັງໃຈ ໜຶ່ງການສະໜັບສະໜູນ ເປັນກຳລັງໃຈອັນມາກທີ່ສຸດ. ຂໍຂອບພະຄຸນມາກຄັບ ບາຍບາຍ ລາຕີສະຫວັດ ຂອບໃຈທຸກຄົນເດີ. ມື້ນີ້ຂ່າວດີສຳລັບລູກຫຼານທຸກຄົນ. Bonne journée ບາຍບາຍ Good night.